ສະບາຍດີພໍ່ແມ່ພີ່ນ້ອງເນາະ ເປັນຈັ່ງໃດເນາະ ຫຼັງຈາກໄດ້ຮັບຊົມເພງໃໝ່ຂອງນ້ອງທິດາລາວໄປແລ້ວເນາະ ນັ້ນກໍຄືເພງເໝິດໂຈກໂລກຟ້າເນາະພີ່ນ້ອງ. ກໍຖືວ່າເປັນເພງທີ່ຮ້ອງຖວາຍສຽງໃຫ້ກັບວັດລະຄັງຢູ່ປະເທດຍີ່ປຸ່ນພີ່ນ້ອງ. ເຊິ່ງໄດ້ວ່າພໍ່ພູ ສີວິໄລ ເພິ່ນເຄົາລົບ ແລະ ສັດທາພະອາຈານພະຄູໂຄສາພິວັດເນາະພີ່ນ້ອງເນາະ ເຊິ່ງຢູ່ທີ່ປະເທດຍີ່ປຸ່ນ. ເຊິ່ງຫຼາຍຄັ້ງຫຼາຍຄາວແລ້ວລະ ທີ່ອາຈານພູ ສີວິໄລ ເພິ່ນໄປທົວຄອນເສີດຢູ່ທີ່ປະເທດຍີ່ປຸ່ນ ກໍໄດ້ມີແມ່ຮັກແມ່ແພງ ແລ້ວກະໄດ້ມີສັດທາຈາກຫຼວງປູ່ໂຕເນາະ ເຊິ່ງສືບເນື່ອງມາຈາກຫຼວງປູ່ໂຕ ທີ່ເພິ່ນໄດ້ໄປສ້າງວັດລະຄັງຢູ່ທີ່ປະເທດຍີ່ປຸ່ນ. ຕອນນີ້ນີ້ຖືວ່າແມ່ນພະຄູໂຄສາພິວັດເປັນເຈົ້າອາວາດຢູ່ວັດລະຄັງຍີ່ປຸ່ນ. ເຊິ່ງໃນບົດເພງເພງນີ້ກໍຖືວ່າມີລວມໆກັນທັງໝົດຫັ້ນ ມີຢູ່ປະມານສີ່ສຽງເພງເດ້ພີ່ນ້ອງ ທີ່ອາຈານພູເພິ່ນຮ້ອງໄວ້ກ່ອນໜ້ານັ້ນນັ້ນເນາະ. ກໍມີເພງຖ້າລູກກ່ອນເດີເນາະ ກໍຄືເປັນບົດເພງທີ່ ເປັນເພງທີ່ໃຫ້ກຳລັງໃຈ ສຳນຶກຄວາມຮູ້ສຶກເນາະພີ່ນ້ອງເນາະ ເປັນເພງທີ່ຄິດຮອດບ້ານເກີດຊີ້ເນາະ. ຫຼັງຈາກອອກໄປເຮັດວຽກເຮັດງານຢູ່ຕ່າງບ້ານຕ່າງເມືອງເນາະ ມີຄວາມຮູ້ສຶກອຸ່ນໃຈ ຖ້າເມື່ອໃດໄດ້ເຂົ້າໄປວັດໄປວາ ແລ້ວກໍມີຄວາມຮູ້ສຶກອຸ່ນອົກອຸ່ນໃຈເນາະພີ່ນ້ອງເນາະ. ເພງນັ້ນກໍຄືວ່າຖ້າລູກກ່ອນເດີເນາະ ເຊິ່ງອາຈານພູ ສີວິໄລ ເພິ່ນໄດ້ຂັບຮ້ອງເອົາໄວ້ໃນຊ່ອງຂອງເພິ່ນນັ້ນລະ. ແລ້ວກະເພງຕໍ່ມາແມ່ນເພງວອນຫຼວງປູ່ໂຕເນາະ ເພງນີ້ກໍເປັນເພງທີ່ສັນລະເສີນຫຼວງປູ່ໂຕເນາະ. ຖ້າຜູ້ໃດໄດ້ເຂົ້າໄປກາບໄປໄຫວ້ຫຼວງປູ່ໂຕ ຖ້າອອກຕົນຍາດໂຍມຜູ້ໃດເນາະ ທີ່ມີຈິດໃຈເຫຼື້ອມໃສສັດທາກ່ຽວກັບຄວາມເຊື່ອ ແລະກະຄວາມເຄົາລົບນັບຖືກ່ຽວກັບເລື່ອງພຸດທະສາສະໜາ ອັນນີ້ກໍຖືວ່າເຂົ້າໄປກາບຫຼວງປູ່ໂຕໄດ້ເນາະ. ກະເພງນີ້ກໍຖືວ່າເປັນເພງທີ່ມີເນື້ອຫາທີ່ກິນໃຈອີກເພງໜຶ່ງ. ແລ້ວເພງຕໍ່ມາເນາະ ກໍເປັນຈັງຫວະລຳໄດ້ຈັກໜ້ອຍພີ່ນ້ອງ ນັ້ນກໍຄືພົບຮັກທີ່ວັດລະຄັງເນາະ ກໍຄືວ່າເວົ້າເຖິງເລື່ອງລາວກ່ຽວກັບໜຸ່ມສາວເນາະ ໄປພົບຮັກກັນທີ່ວັດແຫ່ງນັ້ນ ກໍຄືວັດລະຄັງ ໄດ້ມີຄວາມຮັກຄວາມຜູກພັນກັນໃນຮູບແບບບ່າວສາວວ່າຊັ້ນຊະ. ແລ້ວກໍມາສູ່ເພງເອກ ທີ່ພໍ່ພູເພິ່ນໄດ້ຫຍິບຍົກມາໃຫ້ນ້ອງທິດາລາວຮ້ອງໃໝ່ໃນເພງນີ້ ກໍຄືເພງເໝິດໂຈກໂລກຟ້າເນາະ ເປັນເພງທີ່ເວົ້າເຖິງພະຄູໂຄສາພິວັດແຫ່ງວັດລະຄັງຍີ່ປຸ່ນໂດຍສະເພາະເລີຍເພງນີ້ເນາະ. ເຊິ່ງເນື້ອເພງກໍຖືວ່າທັງເນື້ອເພງ ແລະກໍທັງເນື້ອຮ້ອງທຳນອງ ແລະກໍທັງສຽງຮ້ອງຂອງນ້ອງທິດາລາວ ຖືວ່າ ໂອ້ ມ່ວນກິນໃຈອີ່ຫຼີພີ່ນ້ອງ. ຖືວ່າເປັນຂໍ້ຄິດທີ່ດີຕົວະ ເປັນເພງທີ່ເລົ່າເລື່ອງກ່ຽວກັບພະຄູໂຄສາພິວັດ. ຕອນນີ້ນີ້ຖືວ່າປ່ອຍອອກໄປລຽບຮ້ອຍແລ້ວ ຖືວ່າໄປຟັງກັນໄດ້ເນາະ. ຖືວ່າປ່ອຍອອກມາທັງສອງເວີຊັນເລີຍ ທັງເວີຊັນຂອງອາຈານພູ ສີວິໄລແດ່ ແລ້ວກະທັງເວີຊັນຂອງນ້ອງທິດາລາວແດ່ເນາະ. ຖືວ່າປ່ອຍອອກມາສູ່ສາຍຫູສາຍຕາຂອງພີ່ນ້ອງຮັບຊົມກັນເຕັມໆລະພີ່ນ້ອງ. ຕອນນີ້ນີ້ຖືວ່າ ຕອນນີ້ນີ້ພໍ່ສອນໄປອັບເດດເບິ່ງມື້ກີ້ ກຳລັງຈະທະລຸ 20,000 ວິວລະພີ່ນ້ອງ. ເຂົ້າໄປຕິດຕາມເບິ່ງພີ່ນ້ອງ. ຊິເປັນຈັ່ງໃດນັ້ນກະເຂົ້າໄປຕິດຕາມ ເຂົ້າໄປຮັບຊົມ ແລ້ວກະໄປຄອມເມັນ ກົດໄລ ກົດແຊໃຫ້ເພິ່ນເນາະ. ເພງນີ້ຖືວ່າເປັນເພງທີ່ຊົງຄຸນຄ່າທາງດ້ານຈິດໃຈເນາະ ເປັນເພງທຳມະສູ່ດວງໃຈ. ເຊິ່ງຫົວຂໍ້ຂອງໃນສີ່ບົດເພງນີ້ ອາຈານພູ ສີວິໄລ ເພິ່ນກະໄດ້ຫຍິບຍົກຂຶ້ນມາເປັນຫົວຂໍ້ວ່າ ສີ່ບົດເພງທຳມະສູ່ດວງໃຈ ຈາກປາຍປາກາພູ ສີວິໄລ ແນ່ພີ່ນ້ອງ ບໍ່ທຳມະດາ. ນັ້ນກໍຄືມີທັງສີ່ບົດເພງທີ່ພໍ່ສອນໄດ້ບອກກ່າວໄປກ່ອນໜ້ານັ້ນ ກໍຄືມີເພງຖ້າລູກກ່ອນເດີເນາະ ແລ້ວກໍມີເພງວອນຫຼວງປູ່ໂຕ ແລ້ວກໍພົບຮັກທີ່ວັດລະຄັງ ແລ້ວກໍມີເພງເອກ ເພງນີ້ກໍຄືເປັນເພງທີ່ພໍ່ພູທີ່ເອົາມາຖ່າຍທອດໃຫ້ນ້ອງທິດາລາວຕໍ່ ນັ້ນກໍຄືເພງເໝິດໂຈກໂລກຟ້ານັ້ນເອງພີ່ນ້ອງ. ເຂົ້າໄປຮັບຊົມຮັບຟັງໄດ້ເນາະ. ມື້ຄືນນີ້ກໍຖືວ່າພໍ່ພູລືມສົ່ງງານມາໃຫ້ ພໍ່ພູຫັ້ນລືມສົ່ງງານມາໃຫ້ພໍ່ສອນເຮັດ ກໍເລີຍວ່າຖ້າຢູ່ປະມານ 2-3 ຊົ່ວໂມງນີ້ລະ ເຫັນເພິ່ນສົ່ງກັບມາ ແຕ່ວ່າຂ້ອຍໂອ້ຈົນຢູ່ເດິກ. ເບິ່ງແລ້ວກໍເກືອບບໍ່ໄດ້ປ່ອຍເພງນີ້ຊ້ຳນະ ບໍ່ຈັກ ເບິ່ງນີ້ນະເນາະ. ກໍຖ້າຢູ່ດົນເຕີບ ສ່ວນຊິແລ້ວກໍປະມານຕີ 1 ພຸ້ນນະພີ່ນ້ອງ ເມື່ອຄືນນີ້ ສ່ວນວ່າຊິແລ້ວກໍປະມານຕີ 1 ເກືອບເຂົ້າຕີ 2 ເພາະວ່າພໍ່ສອນຫາກໍນອນຕື່ນຫວ່າງໜຶ່ງນີ້ ເພາະວ່າເມື່ອຄືນນີ້ກໍຖືວ່າເພິ່ນສົ່ງງານມາເດິກແຮງເນາະ ສ່ວນວ່າຊິມາເຮັດ ມາອັນນັ້ນໃຫ້ຮຽບຮ້ອຍເນາະ. ມີຄວາມໝາຍ ແລ້ວກະຖືວ່າມີຄວາມສຳຄັນສຳລັບວັດລະຄັງຍີ່ປຸ່ນແຫ່ງນີ້ເນາະພີ່ນ້ອງເນາະ. ເຊິ່ງວ່າໃນການຖ່າຍທຳ MV ຄັ້ງນີ້ເນາະ ຈະບໍ່ໄດ້ໄປຖ່າຍຢູ່ວັດ ຈະບໍ່ໄດ້ໄປຖ່າຍຢູ່ວັດຢູ່ວາແມ່ນຫຍັງເລີຍ ກໍມີແຕ່ວ່າຖ່າຍ ໜ້າຈະເປັນສວນປ່າໄມ້ບໍພີ່ນ້ອງເນາະ ປະມານນັ້ນ ເພາະວ່າເປັນວັດ ເປັນຮົ່ມໄມ້ທີ່ຮົ່ມລື່ນເຢັນສະບາຍໆ ແບບສະໄຕແບບເຮົາຫຼັງຈາກມີ ເຊິ່ງກໍໝາຍຄວາມວ່າທາງ MV ນະພີ່ນ້ອງ ກໍຄືວ່າມີຄວາມໝາຍວ່າ ເມື່ອໃດທີ່ເຮົາໄດ້ເຂົ້າໄປສູ່ຮົ່ມກາສາວະພັດ ຫຼືວ່າເຂົ້າໄປຄວາມອຸ່ນອົກອຸ່ນໃຈເນາະພີ່ນ້ອງເນາະ ອັນນັ້ນກໍຄືທຳມະເປັນສິ່ງທີ່ປະໂລມຈິດໃຈຂອງເຮົາໃຫ້ຄາຍທຸກ ຄາຍຮ້ອນ ໃຫ້ຮົ່ມເຢັນເປັນສຸກນັ້ນເອງເນາະພີ່ນ້ອງເນາະ. ປາດ ສຽງ ໂລກຟ້າ ຄຳວ່າເມດຕາບໍ່ມີໃຜເກີນ ຖ່າຍທອດອອກມາໄດ້ກິນອົກກິນໃຈ ນີ້ລະຄືເອກະລັກຂອງນ້ອງທິດາລາວ ຊິມີລູກເອື້ອນ ແລ້ວກະລູກຂະຢີ້ ນີ້ລະສິ່ງທີ່ເຮັດໃຫ້ສະກິດໃຈຄົນຟັງ. ເອົາລະພີ່ນ້ອງ ນີ້ກໍຄືເປັນເບື້ອງຫຼັງເລັກໆນ້ອຍໆເນາະ ທີ່ທາງພໍ່ສອນໄດ້ຫຍິບຍົກມາໃຫ້ເບິ່ງເນາະ. ສຳລັບເພງເຕັມແມ່ນເຂົ້າໄປຟັງໄດ້ທີ່ຊ່ອງອາຈານພູສີວິໄລພຸ້ນເດີເນາະ. ເຈົ້າ ສຳລັບຄລິບນີ້ກໍຖືວ່າພໍ່ສອນເອງກໍຊິຂໍລາໄປກ່ອນເນາະ ພົບພໍ້ກັນໃໝ່ໃນຄລິບໜ້າ. ຂໍໃຫ້ທ່ານໂຊກດີມີໄຊເບິດທຸກຜູ້ທຸກຄົນ. ງວດແລ້ວນີ້ບໍ່ຖືກເລກບໍ ງວດນີ້ເອົາໃໝ່ ຢ່າເຈັບຢ່າຈົນ ໂຊກດີມີໄຊເດີພີ່ນ້ອງເດີ ສະບາຍດີ.